ທ່ານຜູ້ຊົມ, ພ້ອມດຽວກັນນັ້ນ ຕາແສງພູໄຊ ເປັນອີກຕາແສງໜຶ່ງທີ່ຂຸ້ນຂ້ຽວກະກຽມຄວາມພ້ອມ ແລະ ສ້າງຂະບວນການຕ່າງໆ ເພື່ອສຸມໃສ່ບັດເລືອກຕັ້ງ ສສຊ ຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງເປັນຂະບວນຟົດຟື້ນ. ກັບວຽກງານທີ່ວ່າຮີບດ່ວນທີ່ພວກເຮົາ ທ່ານ ສົມນຶກ ສິດທິລາດ ປະທານຄະນະກຳມະການປົກຄອງຕາແສງພູໄຊ ເມືອງໄຊ ແຂວງອຸດົມໄຊ ໄດ້ໃຫ້ຮູ້ກ່ຽວກັບການກະກຽມຄວາມພ້ອມ ໃນການເປັນເຈົ້າການປະກອບສ່ວນຕໍ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້, ເຊິ່ງຕາແສງພູໄຊ ເປັນຕາແສງໜຶ່ງທີ່ຂຸ້ນຂ້ຽວລົງເຊື່ອມຊຶມໃຫ້ແກ່ປະຊາຊົນບັນດາເຜົ່າ, ພ້ອມທັງປຸກລະດົມໃຫ້ເຂົາເຈົ້າມີສ່ວນຮ່ວມໃນການເກັບກຳຂໍ້ມູນຜູ້ມີສິດເລືອກຕັ້ງ ເພື່ອມາໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຜູ້ແທນປະຊາຊົນ ແລະ ສ້າງຂະບວນການຕ່າງໆ ຢ່າງເປັນຂະບວນຟົດຟື້ນ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມີຄວາມໝາຍສຳຄັນ ແລະ ຈຳເປັນໃນການປັບປຸງລະບົບອຳນາດລັດໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ເພື່ອຕອບສະໜອງໜ້າທີ່ການເມືອງໃນໄລຍະໃໝ່. ທີ່ພວກເຮົາໄດ້ຊຸກຍູ້ສົ່ງເສີມໃຫ້ບັນດາບ້ານນີ້ເອົາໃຈໃສ່ໃນການເກັບກຳພົນລະເມືອງ ແລ້ວກໍຕຸກຊຸກຍູ້ໃຫ້ພໍ່ແມ່ປະຊາຊົນຫັ້ນ ຜູ້ທີ່ມີໜ້າຢູ່ໃນບ້ານຫັ້ນເນາະ ຂົນຂວາຍກັນເຂົ້າມາໃຫ້ໄດ້ຕາມຄາດໝາຍຂອງຂັ້ນເທິງເພິ່ນວາງໄວ້ 400 ສ່ວນຮ້ອຍ. ໂຕນີ້ນີ້ພວກເຮົາຊິໄດ້ພ້ອມກັນເນາະ ສູ້ຊົນ. ຖືວ່າໃນໄລຍະຜ່ານມາກໍເຫັນໄດ້ວ່າ ປະຊາຊົນທີ່ມີຄວາມປ່ອນບັດໃນຊຸດກ່ອນຫັ້ນເນາະ ທຽບໃສ່ກໍໄດ້ຕາມເປົ້າໝາຍທີ່ພວກເຮົາໄດ້ຂົນຂວາຍ. ອັນນີ້ນີ້ ສຳລັບຜູ້ທີ່ຢູ່ຕ່າງປະເທດກໍຊິໃຫ້ປ່ອນຕາມທີ່ວ່າລະບຽບການເພິ່ນປ່ອນຢູ່ພຸ້ນເນາະ, ແຕ່ວ່າຢູ່ພາຍໃນເມືອງເຮົາ ຫຼືວ່າພາຍໃນຕາແສງເຮົາ ກໍຖືວ່າເຂົາເຈົ້າກໍມີແຕ່ລະຈຸດປ່ອນບັດທີ່ວ່າອຳນວຍຄວາມສະດວກຫຼາຍເນາະ. ອັນນີ້ຖືວ່າເຂົ້າເຖິງ ຄາດວ່າຈະໄດ້ຕາມຄາດໝາຍ 100 ສ່ວນຮ້ອຍ. ໃນໂອກາດນີ້ກໍໄດ້ຮຽກຮ້ອງໃຫ້ທຸກພາກສ່ວນ, ໂດຍສະເພາະແມ່ນຕາແສງພູໄຊ ໃຫ້ໄປໃຊ້ສິດເລືອກຕັ້ງຢ່າງພ້ອມພຽງ ແລະ ຖືກຕ້ອງຕາມກົດໝາຍ, ເພາະວ່າການໃຊ້ສິດແມ່ນສະແດງອອກເຖິງຄວາມເປັນເຈົ້າຂອງອຳນາດປະຊາຊົນ ແລະ ເປັນການຮ່ວມມືໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ.